ອັນນີ້ນ້ອງເນາະ ຈະພາໄປຢາມກະແຕັບ ໄດ້ຫຼືບໍ່ໄດ້ ດຽວເຮົາໄປຮັບຊົມພ້ອມໆກັນເລີຍ. ປ່າຮົກພໍສົມຄວນເນາະ. ມີທາກບໍ່ຈ້ອຍ? ບໍ່ມີຫວາ? ບໍ່ມີກໍດີນັ້ນແຫຼະ. ຮົກບໍ່ເປັນງ່າຍເນາະ. ຍັງໄກປານໃດຈ້ອຍ ກະແຕັບໂຕຈ້ອຍ? ຢາມມາສອງສາມຫຼັງ. ຮະ? ຢາມມາສອງສາມຫຼັງເລີຍ. ເອົ້າ ບໍ່ຖືກຫວາ? ບໍ່ຖືກລະ. ໂຕໃສ່ຢູ່ທີ່ໃດເດ້? ໃສ່ກະແຕັບ ໃສ່ ສ່ວນຫຼາຍແມ່ນເດີຖືກໃຈໜູຫວາ? ໜູຫວາຍ ໜູທຳມະດາ ໜູຂາວ ໜູຂາວຂີ້ແຫ້ງອັນນະ. ຕັ້ງເຂົ້າໄປເບິ່ງຊະລະບໍ່? ຮະ? ຖືກຫວາ? ໃສ່ ໂຕໃຫຍ່ແທ້ບໍ່? ເອີຍ ຕາຍຍັງ? ບັນລະຍາຍ ບັນລະຍາຍ. ໄດ້ແລ້ວເນາະ ໂຕໜຶ່ງເນາະທ່ານຜູ້ຊົມເນາະ ໂຕໜູ ໜູປ່າ ໜູທ້ອງຂາວ ບໍ່ໃຫຍ່ປານໃດ. ໜູແດງ. ໜູແດງ. ຍັງຈັກຫຼັງຈ້ອຍ ກະແຕັບໂຕຈ້ອຍ? ຍັງບໍ່ຫົກເຈັດຫຼັງ. ຍັງຫົກເຈັດຫຼັງ ຢາມມາຈັກຫຼັງລະ? ຢາມມາສີ່. ຢາມມາສີ່ເນາະທ່ານຜູ້ຊົມ ຫາກະຖືກໂຕດຽວ. ມີໂອກາດຢູ່. ໃສ່ມາເບິ່ງຈ້ອຍ ໜູຈ້ອຍ. ໜູແດງ ເອີຍ ຍັງເຮັດຍັງໄຫ້ຫຼາຍຢູ່. ໄຫ້ຫຼາຍນະ. ເອີ ມືເປັນໂຕຢູ່ຫວາ? ອັນນີ້ດັດຢູ່ ບໍ່ຈະຈັບກູເລີຍ. ບໍ່ແມ່ນມັນເນົ່າແລ້ວຈ້ອຍ? ບໍ່ ຖືກຄືນບໍ່ເນົ່າດອກ. ຫວາ? ປະໄວ້ແລ້ວ. ວາງຫັ້ນແຫຼະ. ເມື່ອກັບຜູ້ທີ່ປີ້ງກິນເຂົ້າແລ້ວ ໄດ້ຊິກິນໜູ ຄັນມຶງຄະລຳກໍກິນບໍ່ໄດ້ ກໍບໍ່ຕ້ອງກິນ. ໂອ້ຍ ຊິໄປຄະລຳຄະລົມນັ້ນ ກິນເບິດແຫຼະ. ຍັງກິນໄດ້ກິນຜິດນະ. ຄັນບັດພາຍແດດ ກໍແດດລະບໍ່ໄດ້ ແດດແຮງລະ. ເອີ ມີຮອດນຳມື ກໍຄືກັນນັ້ນແຫຼະ ແດດແຮງກໍບໍ່ໄຫວ. ແດດແຮງ ແດດແບບບໍ່ມີໃບໄມ້ຕີງແລ້ວ ຊ່ວງນັ້ນມັກຄັນ. ເອີ ຊິແລ່ນມາ ໄປໃສ່ຫົວນີ້ນະບັດນີ້ ເຮົາຈະໜີແລ້ວນະ. ທາງໃດບັດນີ້? ພຸ້ນ. ອອກທາງເກົ່າແມ່ນບໍ່? ເອີ ອອກເກົ່າລະ ດີແລ້ວ. ປ່າແດງໆຫຼາຍ ເຫັດແດງໆນີ້ແຫຼະ. ທາງໃດ ນຳທາງໄປ. ບໍ່ເຮັດແນວໄວ້ ຄັນດຸແຫຼະ. ປ່າຮົກຂະໜາດເນາະທ່ານຜູ້ຊົມ. ຖ້າບໍ່ຮົກນີ້ກໍຄືຊິບໍ່ມີອັນໃດມາຖືກກະແຕັບແຫຼະ. ອັນໃດຖືກວະ? ບໍ່ຖືກ. ມັນດຶງຢູ່ກະແຕັບຈົນຍ້າຍບໍ່ລັ້ນ. ໂອ້ ແຕັບຈົນຍ້າຍບໍ່ຖືກ. ມັນແລ່ນຜ່ານຊື່ຕິ. ໂອ້ ມັນດຶງນີ້ແຫຼະ ຫ້ອຍຂຽວ. ກະແຕັບໂຕນີ້ນ້ອງບອກວ່າມັນດຶງຈົນຍ້າຍແຕ່ບໍ່ລັ້ນເນາະ. ສະແດງວ່າມັນເກັ່ງພໍຕົວ. ມັນມີວິຊາຕົວເບົາ. ມັນເຄີຍຖືກປາບຫຼາຍມາກະ ຍ້າຍ ຍ້າຍກິນລະ. ອັນນີ້ໜ້າຈະແມ່ນຮູມັນຕິ ບໍ່ໃຊ່. ແມ່ນແລ້ວ. ມັນກໍໄຕ່ໄປໄຕ່ມາແຖວນີ້. ອາໄສມັນທ່ຽວຊື່. ຍ່ຳກິນ. ໄປທາງນີ້ບໍ່ເຈົ້ຍ? ລົງຫ້ວຍ. ລົງຫ້ວຍຫວາ? ລຸຍນ້ຳນີ້ນະ ຫຼື ລົງຫ້ວຍໄປພຸ້ນ ລອດໂຂນໄປພຸ້ນ. ກັບໄປທາງເກົ່າ. ໄປລຸຍນ້ຳ. ເອົ້າ ເອີ ຂວານນີ້ໂຕຄືບໍ່ໃສ່ຊັ້ນຈ້ອຍ? ກະແຕັບເຫັນຢູ່ໃນຖຽງຕັ້ງຫຼາຍອັນ ຄືວ່າໃສ່ໜ້ອຍດຽວ. ແມ່ນທັງຄືແຫຼະ ມີຫຼາຍໆກໍຈົ່ມບໍ່ຢາກເລີຍ ບັດຍາມບໍ່ມີແລ້ວກໍຈົ່ມຢາກກິນ. ຢາກ ບໍ່ໄດ້ຢາກ ບໍ່ມີແລ້ວ. ເປັນຍາມຝົນນີ້ທາກບໍ່ແມ່ນງ່າຍແມ່ນບໍ່ຈ້ອຍ ແຖວນີ້ຈ້ອຍ? ບໍ່ມີ. ທາກບໍ່ມີແລ້ວອະ. ຈັກມັນໄປທີ່ໝົດລະ. ມັນຢ້ານໂຕຕິ. ຮະ? ມັນຢ້ານໂຕຕິ. ທ່ຽວໄປທ່ຽວມາຕະຫຼອດ ມັນເລີຍຢ້ານ. ມີຢູ່ ແຕ່ເກົ່າຫຼາຍ ແຕ່ເກົ່າທາກ. ໂອ້ ແຕ່ເກົ່າຍ່າງໜ້ອຍດຽວກໍທາກເຕັມຂາແລ້ວ ບໍ່ໄຫວ. ໜາມຫຼາຍເລີຍ. ມີສະໝອຍຢູ່ເລີຍ. ບໍ່ຖືກແມ່ນບໍ່? ນັ້ນເນາະທ່ານຜູ້ຊົມ ມັນບໍ່ລັ່ນນີ້ ບໍ່ມີອັນໃດມາກິນ. ອັນນີ້ເນາະທ່ານຜູ້ຊົມ ອັນນີ້ເປັນ ໜ້າຈະຕໍໄມ້ຫຍັງນີ້ຈ້ອຍ? ອັນນີ້ຕໍໄມ້ດູ່ເນາະ ເຂົາເຈົ້າພະຍາຍາມກົ້ນຮອດຮາກມັນ. ໄມ້ດູ່ມັນເປັນລາຄາເນາະ ຂະໜາດຮາກມັນເຂົາເຈົ້າກໍຍັງບໍ່ຢາກເອົາໄວ້ແມ. ຖ້າເອົາໄປໄດ້ງ່າຍ ເຂົາເຈົ້າກົ້ນໄປໝົດແລ້ວນີ້ ຮາກໄມ້ດູ່ນີ້. ອັນນັ້ນກໍບໍ່ຖືກມາຈ້ອຍ. ຖືກບໍ່? ເບິ່ງອີກລະ. ຖືກອີກແລ້ວນະທ່ານຜູ້ຊົມເນາະ ໜູໂຕໃຫຍ່ຂະໜາດເລີຍເນາະ ກິນຈົນບໍ່ອີ່ມພຸ້ນແຫຼະ ໜູໂຕໃຫຍ່ນີ້. ມັນໃຫຍ່ເກີນໂພດລະ. ຖ້າໄປຂາຍໄດ້ໂຕເທົ່າໃດນີ້ຈ້ອຍ? ປີ້ງຂາຍ ຂາຍເປັນໂຕ ໂຕລະພັນ ໂຕລະພັນ. ໜູແດງຫວາ? ໜູແດງ. ຄັນໜູຫວາຍໄດ້ໂຕ 10 ໜູຫວາຍ. ກະແຕກະ 10 ພັນ ກະແຕກະຮອກ 15 ມັນຫຍັບຂຶ້ນຕາມລຳດັບ. ໜູແດງນະດຶງ ຈະບຽວ ແຕ່ມັນໜູແດງນ້ອຍນະດຶງ. ອີກສອງຫຼັງ ສາມຫຼັງ ສອງຫຼັງຫວາ? ໄປ ນຳທາງ. ໝົດແລ້ວ ໝົດແລ້ວ ໄປ. ເມື່ອກິນຕັບແຈ່ວໃສ່ຜັກຫອມແລ້ວ ເອົາຕົວທ່ຽງໃຫ້ນະ. ແຕ່ຢູ່ໝາຍໄທມັກໄປຍິງກັນ ຢູ່ຂາດເອົາເມຍ ຢູ່ກົງບັງໄຮບໍ່ຢາກມາ ກົງບັງໄຮເພິ່ນວ່າ ແຕ່ວ່າເສຍໃຈເພິ່ນນະ. ໂອ້ຍ ເຈົ້າໄປເຮັດວຽກແຕ່ລະສາຍ ໂຮງງານຊີມັງຕິ? ບໍ່ອອກດອກ. ໂອ້ຍ ຄືແຕ່ນ້ຳພະເກງມັນຂັງແລ້ວໄຟດີນະ. ເບົາເຖົ້າເດ້ເຈ້ຍ ເບົາເຖົ້າ ເຖົ້າສ່ຽວຕົວ. ຮະ? ອັນນີ້ກໍບໍ່ຖືກແມ່ນບໍ່? ຫຶ? ຖືກບໍ່? ໄປ. ຫຼັງນີ້ຖືກເນາະທ່ານຜູ້ຊົມເນາະ. ໃຫຍ່ລື່ນໜ້ອຍໜຶ່ງ ໃຫຍ່ລື່ນໜ້ອຍໜຶ່ງ. ເອົ້າ ໄດ້ສາມໂຕແລ້ວແມ່ນບໍ່ເຈ້ຍ? ສາມໂຕລະ. ໂຕນີ້ຄ່ອນຂ້າງຈະໃຫຍ່ ສ່ວນຫຼາຍຈະເປັນໂຕຜູ້ ມີກິ່ນແດ່ລະ. ຂອງຂາວນະ ກິ່ນມັນຕຸໆ. ສົງໄສຖືກດົນແລ້ວແມ່ນບໍ່? ຄືນນີ້ ຄືນນີ້ຄືໄດ້ກໍມີກິ່ນເໝັນລະ. ອໍ ຄືນນີ້ແບບແຖມມາຢາມຕອນທ່ຽງອີກ. ມັນກໍຕື່ມແລ້ວ ມັນກໍເປັນມື້ເຄິ່ງແລ້ວ. ໝົດ. ເມື່ອປີ້ງກິນນັ້ນແຫຼະ. ປີ້ງກິນແລ້ວມີໝາກກອກ ຕຳແຈ່ວໝາກກອກ ແຊບຂະໜາດນັ້ນ. ຢາກກິນບັນຍາຍເທົ່ານັ້ນນະ. ໝົດແລ້ວບໍ່ກະແຕັບເຈ້ຍ? ຍັງຫຼັງດຽວ ຍັງຫຼັງໜຶ່ງບໍ່? ດຽວເຮົາມາລຸ້ນກັນເນາະທ່ານຜູ້ຊົມເນາະ ວ່າຫຼັງສຸດທ້າຍນີ້ຈະຖືກຫຼືບໍ່ຖືກ. ປົກກະຕິຖືກບໍ່ເຈ້ຍ ຫຼັງສຸດທ້າຍເຈ້ຍ? ບໍ່ ບໍ່ຖືກ ຫຼັງສຸດທ້າຍແຮ່ງຂີ້ສະແໜງ. ກໍຕ້ອງເວົ້າໃຫ້ມັນຖືກຊະລະ ວ່າບໍ່ຖືກໄດ້ຈັ່ງໃດ. ຢາກໃຫ້ມັນຖືກຢູ່ ແຕ່ມັນບໍ່ຖືກນີ້ລະຈ້ະ. ໃສ່ຈັກມື້ ຫຼືວ່າຈັກເທື່ອ ຈຶ່ງຍ້າຍໄປບ່ອນໃໝ່ ໃຈ? ແຊ່ເຢັນເລີຍ. ແຊ່ໄປນີ້ໄປເລີຍເຫຣີ? ເອີ. ມັນກໍຄືຊິໄປໆມາໆນີ້ເນາະ. ຕົວໃດມາກໍໄດ້. ໄປທາງໃດ? ຖອຍ ຖອຍ. ຖອຍບໍ່? ຕົວໃດມາກໍໄດ້ ຕົວໃດບໍ່ມາແລ້ວກໍແລ້ວ ບໍ່ໄດ້. ໄປທາງໃດ? ຍ່າງໄປ. ນີ້ຊິພາໄປຂ້າມຄອນເກົ່າຫັ້ນລະ. ເອົາ ໄປກ່ອນ ໄປກ່ອນ ໄປກ່ອນ. ດຽວມັນຫຼົງທາງ. ໂອ້ຍ ຫຼົງ. ວິຖີຊີວິດບ້ານນາກໍເປັນແບບນີ້ເນາະທ່ານຜູ້ຊົມເນາະ ເຂົ້າປ່າຫາຢູ່ຫາກິນແບບນີ້. ບາງຄົນກໍໄປຫາໜໍ່ໄມ້ ແຕ່ຊ່ວງນີ້ໜໍ່ໄມ້ບໍ່ມີ ບໍ່ມີໃຜໄປຫາ. ແລ້ວກໍຄົນສ່ວນຫຼາຍຜູ້ຊາຍຢູ່ແຖວບ້ານນີ້ກໍໄປຫາເຮັດວຽກ ເຫຼືອຈາກນັ້ນບໍ່ເຮັດວຽກກໍເຮັດໄຮ່ເຮັດສວນ ວ່າງໆກໍມາເຮັດ ອັນພວກນີ້ມາໃສ່ກະແຕັບໃສ່ແຮ້ວ. ເມືອບັດນີ້. ບໍ່ຖືກ ບໍ່ໃຊ່ ຫຼັງສຸດທ້າຍ. ບໍ່ຖືກ. ໄປກັບ. ເມືອ ເມືອກິນເຂົ້າກ່ອນ. ຫຼັງສຸດທ້າຍບໍ່ຖືກຊ້ຳເນາະທ່ານຜູ້ຊົມ. ຕອນນີ້ເຮົາກຳລັງຍ່າງກັບຖຽງ. ໃສ່ເຂດປ່າຕຶກແນ່ນອນ ປ່າຕຶກມັນຢູ່ໄກ. ມີທາງໄປຢູ່ ໄດ້ຢູ່ໜູຫວາຍ ເຕໜູຫວາຍ. ກັບບ່ອນໃດມັນມີບັງໄຮເຕັມແລ້ວມັນກະເຕລົງມາຕອມ ນ້ຳປານີ້. ຜູ້ບ້ານບໍ່ໄດ້ໂທບ້ານຢູ່ເນາະ ວ່າບໍ່ຊິກິນໜູ. ໄດ້ພໍຈົ່ມຍາກ ແຕ່ວ່າບໍ່ໄດ້ ກິນໜູເດ້. ເຮົາຊິເຮັດອັນໃດກິນ ຈ້ອຍ ປີ້ງໜູ ຫຼືເຮັດອັນໃດກິນ? ປີ້ງເຫຣີ? ປີ້ງຕຳແຈ່ວ. ປີ້ງຕຳແຈ່ວ. ກິນປາແຫ້ງເຈົ້າບໍ່ໄດ້. ໜູທີ່ເຮົາໄດ້ສາມໂຕມື້ນີ້ກໍຈະເອົາໄປເຮັດປີ້ງເນາະ ປີ້ງຕຳແຈ່ວ. ແຊບບໍ່ແຊບກໍປີ້ງກິນ. ໄມ້ນີ້ຈ້ອຍ ໄມ້ດູ່ຫວາ? ບໍ່ດັງໄຟ. ອັນນີ້ໄມ້ດູ່ເຫຼືອເຂົາຕັດມາ ເຂົາຄືຊິເອົາໄປບໍ່ໝົດ. ມັນມີກະປູ ຫຶ? ມັນມີກະປູໄມ້ມາເບິ່ງແລ້ວ. ລົມພັດແຮງເນາະຈ້ອຍ. ລ້ຽງໄກ່ຈັກໂຕຈ້ອຍ ຢູ່ນາຈ້ອຍ? ໄກ່ຈັກໂຕ? ໄກ່ໂຕ ໄກ່ເຮີ້ຍ. ບໍ່ມີຫຍັງກິນ ກິນໄກ່.